ສະບາຍດີເນາະ. ດຽວຊິສອນການຟໍແມັດແມັມເນາະ, ການຟໍແມັດແມັມ ເວລາມັນບໍ່ເລຄອດ ມັນບໍ່ເຕັ້ນບໍ່ຫຍັງ ກໍເຊັກເບິ່ງແມັມເນາະ, ມັນຟໍແມັດມັນ. ວິທີຟໍແມັດກໍຄືຢຸດການບັນທຶກເນາະ, ໃຫ້ສີແດງມັນເຊົາເຕັ້ນກ່ອນເນາະ, ແລ້ວເຂົ້າເມນູເນາະ, ກົດເມນູແລ້ວກົດຕົວບວກນີ້ກໍໄດ້ເນາະ, ເລື່ອນລົງມາ ມາຫາຄຳວ່າຮູບແບບນີ້ເນາະ, ແລ້ວກໍກົດໂອເຄບາດໜຶ່ງເນາະ, ແລ້ວເລື່ອນມາຟາກຮູບແບບເນາະ, ກົດຕົວລົບ ກົດໂອເຄເຂົ້າໄປເນາະ. ເນີ້ຍ ກຳລັງຟໍແມັດເນາະ. ໂອເຄເນາະ, ລຽບຮ້ອຍ ແບບນີ້ກໍຄືສຳເລັດເນາະ. ເວລາກົດເບິ່ງໄຟລ໌ກໍໄດ້ເນາະ, ໄຟລ໌ມັນຈະບໍ່ມີໄຟລ໌ບັນທຶກຕົກລົງເນາະ, ໂຊໄຟລ໌ ເບິ່ງພາບຍ້ອນຫຼັງຄືນເນາະ. ກັບມາມັນຕ້ອງເລຄອດໄດ້ຄືເກົ່າເນາະ, ແບບນີ້ກໍຄືເປັນການຟໍແມັດສົມບູນເນາະ.